ມາປຽບທຽບເງິນກີບລາວໃນຍຸກສະໄໝກ່ອນ ຕອນທີ່ລາວປົກຄອງໃນລະບອບເສລີ ມີສະຖາບັນກະສັດ. ເງິນກີບລາວ 1 ດອນລານີ້ເທົ່າກັບ 35 ກີບ. ແຕ່ວ່າໃນຍຸກປັດຈຸບັນນີ້ ຍຸກທີ່ພວກຄອມມິວນິດລາວແດງເຂົ້າມາປົກຄອງ ຫຼັງຈາກໂຄ່ນລົ້ມສະຖາບັນກະສັດແລ້ວ ເງິນກີບລາວຕອນນີ້ 1 ດອນລາເທົ່າກັບ 20,000 ກີບ. ຕ່າງກັນປານຟ້າກັບດິນພີ່ນ້ອງ. ປານນັ້ນວ່າລະບອບໃໝ່ມັນດີກວ່າລະບອບເກົ່າ ເພິ່ນວ່າ. ລະບອບເກົ່ານີ້ລະບອບສັກດິນາ ລະບອບກະສັດ ມັນລ້າຫຼັງວ່າຊັ້ນ. ລະບອບໃໝ່ຊຸມື້ນີ້ 1,000 ບາດ ເກືອບ 700,000 ກີບ. ພີ່ນ້ອງຄິດເອົາ ມັນຊິໂທດລະບອບ ຫຼືວ່າຊິໂທດຜູ້ນຳຜູ້ບໍລິຫານ? ຝາກກົດແຊ ສະແດງຄວາມຄິດເຫັນກັນເຂົ້າມານຳເດີພີ່ນ້ອງ.